ໃດນາງ? ຢູ່ເຮືອນ. ໂອ້ ບໍ່ອອກຈາກເຮືອນເລີຍເມື່ອຄືນນີ້. ເຈັບທ້ອງ. ເຈັບທ້ອງ. ໂຕຄືຊິຈ່ອຍລົງໜ້ອຍບໍ່? ໂຕເປັນຫຍັງ? ບໍ່ ລາວຈ່ອຍຊຸດນີ້. ເຈັບທ້ອງ. ບໍ່ສະບາຍ. ໂດຍ. ເປັນຫຍັງເຮີ້ຍ? ເປັນຫຍັງລະ? ເປັນຫຍັງອັນວ່ານີ້ນະ ບໍ່ສະບາຍ ກ່ຽວ ຂໍອະໄພເດີ. ເປັນຫຍັງ? ເອົາ ເວລາຮອດປະຈຳເດືອນແລ້ວກໍເຈັບເດ້. ອໍ ເວລາຮອບເດືອນມາແລ້ວມັນເຈັບ. ໂດຍ. ເຈັບຜິດປົກກະຕິ. ໂດຍ. ເຈັບແຮງເດ້. ມັນເຈັບແຮງແລ້ວມັນທໍລະມານເນາະນ້ອງເນາະ. ໂດຍ. ຄືສົມມຸດວ່າຮອບເດືອນມານີ້ຄືເຈັບທຸກເດືອນເລີຍ. ໂຕບໍ່ໄດ້ໄປຕວດເບິ່ງບໍ່? ອ້າວ ໂຕຄືບໍ່ໄປຕວດ? ມັນຜິດປົກກະຕິກໍຕ້ອງໄປຕວດເດ້ບໍ່? ກໍບໍ່ໄດ້ໄປ. ໂອ້ຍ ປ່ອຍໃຫ້ມັນເປັນເຮື້ອລັງເດ້ ຫຼາຍຟ້າຫຼາຍປີໄປ ມັນເປັນຫັ້ນເປັນນີ້ແຮງຍາກແລ້ວ. ດົນແລ້ວໄດ້ເປັນເດ້ລຸງ. ເປັນແຕ່ຍັງສາວພຸ້ນ ຊຸມື້ນີ້ເຖົ້າແລ້ວ. ແຕ່ຍັງສາວ ສາວແລ້ວ ດຽວນີ້ກໍເປັນສາວ. ເອົາ ສາວກໍສາວເຖົ້າເດ້. ສ່ຳນີ້ຍັງບໍ່ເຖົ້າດອກ ສ່ຳນີ້ເນາະ. ທາງນີ້ເຂົາເອີ້ນວ່າເຖົ້າຫຍັງນາງ ສ່ຳນີ້ນະ? ບໍ່ນ້ອຍ ຂຶ້ນຄານ. ເຂົາເອີ້ນຂຶ້ນຄານນະບໍ່ ສ່ຳນີ້ນະ? ໂດຍ. ຄັນເປັນສາວນີ້ສ່ຳແຕ່ກິ່ງສ່ຳລຽງນີ້ບໍ່? ໂດຍ. ສ່ຳນີ້ເປັນສາວ ເຂົາເອີ້ນວ່າຍັງນ້ອຍ ສ່ຳນີ້ນະ. 18 19 19 ເຂົາເອີ້ນ. ໂດຍ ໂດຍ. ອັນນີ້ກໍເຖົ້າ ເຂົາເອີ້ນວ່າເຖົ້າ ສາວແຂເອີຍ. ຄືລຸງນີ້ເຂົາເອີ້ນເຖົ້າ. ເຖົ້າກໍເຖົ້າ ເຖົ້າກໍຍອມຮັບຢູ່ ບໍ່ແມ່ນວ່າເຮົາບໍ່ຍອມຮັບ ເຖົ້າກໍຍອມຮັບເນາະ. ບໍ່ລຸງ ເພາະວ່າຄືລຸງອາຍຸສ່ຳລຸງນະ ເຂົາເອີ້ນເຖົ້າ. ໂດຍ 40 ເນາະ. ໂດຍ 40 ນີ້ກໍກຳລັງກາງຄົນ ກຳລັງຊິເລີ່ມເນາະ ກຳລັງຊິເລີ່ມເຖົ້າ ເນາະ. ແຕ່ຕອນນີ້ຍັງບໍ່ທັນເລີ່ມ ໜ້າລຸງຄືຄົນອາຍຸ 30 ເນາະ 20 ປີເນາະ. ບໍ່ມີເງິນເດ້ລູກ ຊ່ວງນີ້ວ່າຊິມາຢືມເງິນເຈົ້າຢູ່ ບໍ່ມີເງິນ ບໍ່ຕ້ອງຍ້ອງກັນກໍໄດ້. ບໍ່ ຂ້ອຍເວົ້າແທ້. ໂອ້ ໜ້າລຸງບໍ່ໄດ້ຫ່ຽວຊ້ຳ ເນາະ ເນາະ ເນາະ. ກໍມີ ຢືມໄດ້ຈັກ 2 ລ້ານໃຫ້ລ້ຽງນີ້. 1,000 1,000 ກີບແລ້ວບໍ່? ໂດຍ. ບໍ່ວ່າດອກ ເຂົາຍ້ອງເຮົາຫຼໍ່ມີຄ່າເທົ່າ 1,000 ກີບນະ. 1,000 ບາດມາ. ໂອ້ 1,000 ບາດແຮງໜັກໄດ໋ສຽ. ໄປເມືອແລ້ວ ເມືອແລ້ວ. ວ່າຊິໄປເມືອງນອງກໍບໍ່ໄດ້ໄປແລ້ວ ລຸງໜວດເອີຍ ມື້ນີ້ໄປເມືອງນອງກໍບໍ່ໄດ້ໄປແລ້ວ ເບິ່ງແດ່. ໂອ້ ຕົກແຕ່ເຊົ້າພີ່ນ້ອງເອີຍ ຫາແຕ່ມ່ານໆມານີ້ ແດດກໍໄດ້ເນາະ. ເຂົ້າໄປ ເຂົ້າສານນີ້ຊິມາກໍໄດ້ ມາໃຫ້ນ້ອງຄຸກຫັ້ນກໍພໍແຮງແລ້ວເນາະ. ກິນບໍ່ເບິດດອກ ກິນບໍ່ເບິດດອກ ມື້ດຽວ. ໂອເຄຊັ້ນນະ ໂອເຄ ໂອເຄ ດຽວຕາມເມືອເດີ. ໂດຍ ເອົາ ພີ່ນ້ອງເນາະ ພໍດີວ່າ ຕອນແລກວ່າຊິໄປອັນເມືອງນອງ ພີ່ນ້ອງ ວ່າຊິໄປເມືອງນອງ ແລ້ວບັດທີນີ້ບາດຟ້າຝົນບໍ່ເປັນໃຈ ຄຶ້ມຟ້າຄຶ້ມຝົນຢູ່ມື້ນີ້. ໂອ້ ພີ່ນ້ອງເອີຍເນາະ ຝົນທຳທ່າຊິຕົກແຕ່ເຊົ້າໆພຸ້ນ. ກໍເລີຍບໍ່ໄດ້ໄປ ໜ້າຈະເປັນມື້ອື່ນ ຄັນວ່າບໍ່ໄດ້ກັບບ້ານກ່ອນເນາະພີ່ເນາະ. ຄັນວ່າກັບບ້ານກ່ອນກະອາດຊິເປັນມື້ໃໝ່ພຸ້ນແຫຼະເນາະພີ່ເນາະ. ໂດຍ ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະພີ່ເນາະ. ເປີດຄລິບມາພົບມາພໍ້ກັນ ມື້ນີ້ກະຢູ່ໝ່ອງເກົ່າໝ່ອງເດີມພີ່ນ້ອງເອີຍ ຢູ່ນີ້ແຫຼະເນາະ ບ້ານເຮືອນຊານລູກຫຼານນ້ອງນຸ່ງນີ້ແຫຼະເນາະພີ່ເນາະ. ຢູ່ທາງອັນວ່າບ້ານກະດັບພີ່ນ້ອງເນາະ ເຮືອນສາວກົງມີ ພໍດີວ່າມີທາງເມືອແຫຼະ ເມືອບ້ານມື້ນີ້ບໍ່? ແມ່ນ. ບໍ່ ຄືບໍ່ຖ້າເມືອພ້ອມກັນ ມື້ອື່ນມື້ ໂອເຄ ເດີນທາງປອດໄພເດີ. ດຽວກັບມາໃໝ່ ດຽວກັບມາໃໝ່. ໂອ້ຍ ມາເອົາຢູ່ ມາເອົາຫຍັງ? ເອົາໄປອີກແລ້ວ. ໂອເຄ ໂອເຄ ໄປພາມາບຸນກອງລົດໄປ. ໂດຍ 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 ໂດຍ. ແຊວກັນເນາະ. ພໍດີວ່າທາງອ້າຍຮັກລຸງ ພີ່ນ້ອງເນາະ ເພິ່ນຢາກໃຫ້ລຸງຖາມຊ່າງຫຼາຍເຈົ້າແດ່ວ່າຊັ້ນວ່າ ຖາມຊ່າງອ້າຍຫວຽດ ໂທໄປຫາເພິ່ນບໍ່ມີເວລາມາປະເມີນໃຫ້. ລາວເວົ້າຄ່າວໆເບິດເລີຍ ທັງໃສ່ໄມ້ຝາເຊີລົງເຊີລ່າ ເຄື່ອງຂອງອຸປະກອນຂອງລາວທຸກຢ່າງ ປະມານ 85 ລ້ານ ລາວວ່າ. ປ້າ ສະເພາະໂຄງຫຼັງຄາເຮືອນ ແພງແຮງໜັກຂະໜາດເນາະ. ເລື່ອງຫຼັງຄາເຮືອນສາວກົງມີ ແຕ່ວ່າທາງອ້າຍຊ່າງແຫຼ້ ລຸງໂທໄປ ລາວຢູ່ສະຫວັນ ພີ່ນ້ອງເອີຍ ລາວລົງໄປເຮັດວຽກຢູ່ສະຫວັນ ລາວວ່າເຮືອນກວ້າງເທົ່າໃດ ຍາວເທົ່າໃດ ລຸງກໍບອກປະມານຮຽບຮ້ອຍ ລາວເອົາຄ່າມືລາວຊື່ໆນະ ປະມານ 35 ລ້ານ ປາດ ເນາະ ຄ່ອນຂ້າງຊິແພງ ແພງອີ່ຫຼີເນາະ 35 ລ້ານ ຄືອຸປະກອນຂອງເຮົາເອງ ແຕ່ວ່າເຄື່ອງໄມ້ເຄື່ອງມືທີ່ເພິ່ນເຮັດ ອັນວ່າອັນນີ້ນະ ກໍຄືຂອງເພິ່ນນັ້ນແຫຼະ ເພິ່ນຕ້ອງຖືມາຢູ່ແລ້ວ ເພິ່ນເປັນຊ່າງເນາະ ແລ້ວວ່າຄ່າແຮງຊື່ໆປະມານ 35 ລ້ານ ຄັນຫຼຸດໄດ້ເຕັມທີ່ກໍປະມານ 30 ແລ້ວ ໜັກ ພີ່ນ້ອງ ໜັກຢູ່ເນາະ ກະ ແຕ່ວ່າທາງນາຍຊ່າງຢູ່ບ້ານກະດັບທີ່ເພິ່ນຕັ້ງເສົາເທຄານນີ້ ເພິ່ນຍັງບໍ່ໄດ້ເວົ້າເຖິງວ່າລາຄາເທົ່າໃດ ມີແຕ່ວ່າມີໄມ້ມີຕອກ ມີຄ່າຊົງຄ່າຊ່າງນີ້ ຈັ່ງໂທເອີ້ນລາວມາຖາມເບິ່ງລາຄາລາວວ່າ ອັນນັ້ນນະ ລຸງຍັງບໍ່ທັນໄດ້ຖາມວ່າເພິ່ນຊິຕີລາຄາເທົ່າໃດເນາະ ແຕ່ທັງນີ້ທັງນັ້ນກະທາງອ້າຍເພິ່ນໃຫ້ຖາມເບິ່ງກ່ອນຈັກສາມສີ່ຊ່າງວ່າຊັ້ນວ່າ ຄັນວ່າມັນຊ່າງໃດຖືກ ຫຼືວ່າຊ່າງໃດບໍ່ແພງກະ ໂຕໃດດີກວ່າກະເອົາໂຕນັ້ນລາວວ່າເນາະ ກະຖາມຮຽບຮ້ອຍເດ້ ມື້ແລງຊິແຈ້ງອ້າຍລາວອີກເທື່ອໜຶ່ງ ຊ່າງຫວຽດນີ້ໂຫດຂະໜາດໃດ 85 ລ້ານ ໄອ້ຊ່າງແຫຼ້ລາວບອກວ່າ 35 ລ້ານ ຄ່າມືຊື່ໆ ບໍ່ແມ່ນເຄື່ອງລາວເນາະ ແຕ່ວ່າອ້າຍກະດັບ ອ້າຍຢູ່ບ້ານກະດັບນີ້ຍັງບໍ່ທັນໄດ້ຖາມ ແຕ່ກະອ້າຍຄົນໜຶ່ງຢູ່ບ້ານແກ້ງຢາງ ມີເວລາກະຊິແລ່ນເຂົ້າຖາມເພິ່ນອີກເທື່ອໜຶ່ງເນາະພີ່ເນາະ ອ້າຍເພິ່ນໃຫ້ປະເມີນມາ ແຕ່ວ່າໄມ້ນີ້ບໍ່ຮູ້ວ່າໃຊ້ຈັກຄິວ ແຕ່ວ່າທັງນີ້ທັງນັ້ນກໍຄືລາວມາຈົດມາແຕ້ມໃຫ້ແລ້ວ ມື້ນັ້ນປະມານຢູ່ ຄັນເປັນຄິວກໍຊິປະມານ 5 ຄິວນີ້ແຫຼະພີ່ນ້ອງເອີຍເນາະ 5 ຄິວມັນກໍຕົກຢູ່ເທົ່າໃດວະນີ້ ຄິວລະ 6 ລ້ານ 12 ປະມານ 20 ປາຍລ້ານເນາະພີ່ນ້ອງເນາະ ຄ່າໄມ້ເນາະ ໂດຍ ເອົາ ພີ່ນ້ອງເອີຍ ມີແຕ່ວ່າໄປຖາມຄວາມຮູ້ສຶກຂອງລູກໆຫຼານໆຂອງນ້ອງນຸ່ງກ່ອນ ໂອ້ຍ ຂຶ້ນເຮືອນໃໝ່ມື້ຄືນນີ້ເພິ່ນເຕັມທີ່ກັນຢູ່ບໍ່ລະ? ໂອ້ ມາມິດສະໝ້ອຍຢູ່ ພໍດີວ່າທາງລຸງກໍມາແຕ່ອັນນີ້ພີ່ນ້ອງ ມາແຕ່ອັນວ່າສຸກສາລາເນາະ ຕຸແມ່ລາວເປັນລົມວ່າຊັ້ນນະ ໂດຍ ສະບາຍດີ ກຳລັງກິນຫຍັງນັ້ນນະ? ກິນໝາກແໜ່ ໂດຍ ປ້າ ໝາກແໜ່ລະ ໝາເຈົ້ານະ ໝາເຈົ້າກັດແລ້ວນະ ໂອ້ຍ ເຈັບນະເອີຍ ແຂ້ວກຳລັງແຫຼມຊ້ຳນີ້ນະ ເນາະ ໂອ້ຍ ໂອ້ຍ ຕັ້ງມານີ້ລໍນີ້ ຈັ່ງພໍຈັ່ງເຈົ້າຂອງບໍ່ມີຜູ້ບ່າວຈັກເທື່ອດອກ ອັນນີ້ນະ ເນາະ ເຂົ້າມານີ້ຍຸມເອົາ ຍຸມເອົາ ອັນນີ້ ບໍ່ໄຫວ ບໍ່ໄຫວ ແມ່ ມື້ໃດຊິໄດ້ລູກເຂີຍນຳເຂົານະ ຮະ? ໂດຍ ບໍ່ເອົາລະວະ ເຈົ້າບໍ່ເອົາ ໂອ້ ບໍ່ເອົາ ເຈົ້າກໍເປັນສາວເຖົ້າອີ່ຫຼີແຫຼະນາງເອີຍ ກຳລັງມານັ່ງກິນໝາກແໜ່ຢູ່ ລົງກິນແມ່ ໂດຍ ໂດຍ ຈ້າ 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 ຂ້ອຍບໍ່ ສະບາຍດີແລ້ວ ເອົາ ສະບາຍດີແລ້ວ ລູກເຈົ້າ ໂດຍ ໂດຍ ລູກເຈົ້າເດ້ລຸງ ຮະ? ລູກເຈົ້າເດ້ ລູກໃຜ? ລູກເຈົ້າ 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 ຮະ? ຍັງລູກເຈົ້າ ລູກໃຜ? ລູກເຈົ້າເລີຍ ຄືບໍ່ເຫັນມື້ຄືນນີ້ໄປທາງໃດນາງ? ຢູ່ເຮືອນ ໂອ້ ບໍ່ອອກຈາກເຮືອນເລີຍມື້ຄືນນີ້ ເຈັບທ້ອງ ເຈັບທ້ອງ ໂຕຄືຊິຈ່ອຍລົງໜ້ອຍບໍ່? ໂຕເປັນຫຍັງ? ບໍ່ ລາວຈ່ອຍຊຸດນີ້ ເຈັບທ້ອງ ບໍ່ສະບາຍ ໂດຍ ເປັນຫຍັງເຮີ້ຍ ເປັນຫຍັງລະ ເປັນຫຍັງ ອັນວ່ານີ້ນະ ບໍ່ສະບາຍ ກ່ຽວ ຂໍອະໄພເດີ ເປັນຫຍັງ? ເອົາ ເວລາຮອດປະຈຳເດືອນແລ້ວກໍເຈັບເດ້ ອໍ ເວລາຮອບເດືອນມາແລ້ວມັນເຈັບ ໂດຍ ເຈັບຜິດປົກກະຕິ ເຈັບແຮງເດ້ ມັນເຈັບແຮງນະ ມັນທໍລະມານເນາະນ້ອງເນາະ ໂດຍ ຄືສົມມຸດວ່າຮອບເດືອນມານີ້ຄືເຈັບທຸກເດືອນເລີຍ ໂຕບໍ່ໄດ້ໄປກວດເບິ່ງບໍ່? ອ້າວ ໂຕຄືບໍ່ໄປກວດ ມັນຜິດປົກກະຕິກໍຕ້ອງໄປກວດເດ້ບໍ່? ກໍບໍ່ໄດ້ໄປ ໂອ້ຍ ປ່ອຍໃຫ້ມັນເປັນເຮື້ອລັງເດ້ ຫຼາຍຟ້າຫຼາຍປີໄປ ມັນເປັນຫັ້ນເປັນນີ້ແຮງຍາກແລ້ວ ດົນແລ້ວໄດ້ເປັນເດ້ລຸງ ເປັນແຕ່ຍັງສາວພຸ້ນ ຊຸມື້ນີ້ເຖົ້າແລ້ວ ແຕ່ຍັງສາວ ສາວແລ້ວ ດຽວນີ້ກໍເປັນສາວ ເອົາ ສາວກໍສາວເຖົ້າເດ້ ສ່ຳນີ້ຍັງບໍ່ເຖົ້າດອກ ສ່ຳນີ້ເນາະ ທາງນີ້ເຂົາເອີ້ນວ່າເຖົ້າຫຍັງນາງ ສ່ຳນີ້ນະ ບໍ່ນ້ອຍ ຂຶ້ນຄານ ເຂົາເອີ້ນຂຶ້ນຄານແລ້ວບໍ່ ສ່ຳນີ້ນະ ໂດຍ ຄັນເປັນສາວນີ້ສ່ຳເຕັງກິງສ່ຳລຽງນີ້ບໍ່ ໂດຍ 18 19 ເອີ້ນ ໂດຍ ໂດຍ ນີ້ກໍ 20 ເອີ້ນວ່າເຖົ້າ ສາວແຂເອີຍ. ຄືລຸງນີ້ເຂົາເອີ້ນເຖົ້າ. ເຖົ້າກໍເຖົ້າ ເຖົ້າກໍຍອມຮັບຢູ່ ບໍ່ແມ່ນວ່າເຮົາບໍ່ຍອມຮັບ ເຖົ້າກໍຍອມຮັບເນາະ. ບໍ່ ລຸງ ເພາະວ່າຄືລຸງອາຍຸສ່ຳລຸງນະ ເຂົາເອີ້ນເຖົ້າ. ໂດຍ 40 ເນາະ. ໂດຍ 40 ນີ້ກໍກຳລັງກາງຄົນ ກຳລັງຊິເລີ່ມເນາະ ກຳລັງຊິເລີ່ມເຖົ້າ ເນາະ. ແຕ່ຕອນນີ້ຍັງບໍ່ທັນເລີ່ມ ໜ້າລຸງຄືຄົນອາຍຸ 30 ເນາະ 20 ປີເນາະ. ບໍ່ມີເງິນເດ້ລູກ ຊ່ວງນີ້ວ່າຊິມາຢືມເງິນເຈົ້າຢູ່ ບໍ່ມີເງິນ ບໍ່ຕ້ອງຍ້ອງກັນກໍໄດ້. ບໍ່ ຂ້ອຍເວົ້າແທ້. ໂອ້ ໜ້າລຸງບໍ່ໄດ້ຫ່ຽວຊ້ຳ ເນາະ ເນາະ ເນາະ. ກໍມີ ຢືມໄດ້ຈັກ 2 ລ້ານໃຫ້ລ້ຽງນີ້. ມາ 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 ພັນໜຶ່ງ ພັນກີບແລ້ວບໍ? ໂດຍ. ບໍ່ວ່າດອກ ເຂົາຍ້ອງເຮົາຫຼໍ່ມີຄ່າເທົ່າພັນກີບນະ. 1,000 ບາດມາ. ໂອ້ 1,000 ບາດແຮງໜັກໄດ໋ ຊິເອົາມາແຕ່ໃສເຮີ້ຍ? ມາສ້າງເປັນແທ້. 1,000 ນະ. ບໍ່ມີ ບໍ່ແທ້ເລີຍນີ້ ຂະໜາດຊ່າງ ເອົາລະບາດລຸງ ໂອ້ຍ ລຸງ 2 ລ້ານກັບ 1,000 ໂຕໃດຫຼາຍ? 2 ລ້ານກັບ 1,000 ໂຕໃດຫຼາຍ? ກະ 2 ລ້ານຫຼາຍ ນະ ເຫັນບໍ່? 1,000 600,000 ຊື່ໆ 650,000 ຊື່. ໂດຍ ເຈົ້າຢ່າເວົ້າວ່າຊື່ໆເດ້ ດຽວນີ້ບໍ່ມີເງິນຄືຕອນນີ້ ຢ່າວ່າຊື່ໆເດ້. ເອົ້າ ກໍລຸງວ່າ 2 ລ້ານກັບ 1,000 ບໍ່ມີ 1,000 ມີແຕ່ 2 ລ້ານ ຂ້ອຍກໍວ່າ ເອົ້າ. ພໍດີວ່າອ້າຍລາວໂທມາ ລາວໃຫ້ເຕັງເງິນວ່າໃຫ້ຊ່າງມາປະເມີນເຮືອນ ອັນຫຼັງຄາເຮືອນໂຕຫັ້ນ ເຕັງຖາມເພິ່ນແຫຼະ ຊ່າງຫວຽດນະ ທັງເຂົ້າໄມ້ຝາຍເຊີລ່າ ລາວຢາກໄດ້ 85 ລ້ານ. ໄອ້ຊ່າງແຫຼ່ຢູ່ບ້ານນັ້ນວ່າ ດົງນີ້ ລາວຢາກໄດ້ 35 ລ້ານ ຂາມືລາວ ເຄື່ອງເຮົາເອງ. ແລ້ວບັດນີ້ໄອ້ຢູ່ບ້ານກະລັບນີ້ຍັງບໍ່ທັນໄດ້ຄຸຍເລື່ອງຄ່າຊ່າງ ກັບອັນບ້ານຫຍັງຕົວເວົ້ານະ? ບ້ານແກ້ງຢາງ. ບ້ານແກ້ງຢາງ. ມີເວລາໄປຫາລາວເບິ່ງດູ ໄປຖາມເບິ່ງດູວ່າມັນແພງຫຼືຖືກລາວ. ມີແລ້ວເບີລາວ ດຽວມື້ແລງໂທຖາມລາວກ່ອນ. ໂດຍ ເພາະວ່າອ້າຍເພິ່ນຢາກຮູ້ນະວ່າມັນຊິປະມານເທົ່າໃດ. ຄັນບໍ່ໄດ້ແທ້ໆ ກະເຮົາຮູ້ວ່າໄມ້ມັນຈັກໂຕຈັກໂຕແລ້ວ ຊິໄດ້ສັ່ງມານະ ຄັນວ່ານັ້ນກໍໄດ້. ຄັນອ້າຍເພິ່ນຊິຝາກເງິນມາຊ່ອຍ ເພາະວ່າທັງນີ້ທັງນັ້ນກະຢູ່ນຳອ້າຍລາວຫັ້ນແຫຼະ ເຮົາກໍບໍ່ຮູ້ວ່າເພິ່ນຊິຝາກມາຊ່ອຍໄດ້ສ່ຳໃດ. ໂດຍ ຄັນບໍ່ຊ່ອຍກໍສ່ຳນັ້ນແຫຼະເຮີ້ຍ. ລາວຝາກມາມື້ໜຶ່ງກໍຊື້ອິດບລັອກ ກໍເຫຼືອເງິນຢູ່ລ້ານປາຍ ລ້ານປາຍກໍຢືມລາວມາໃຊ້ແລ້ວນີ້ນະ ເບິດຄັກເບິດແນ່ເລີຍດຽວນີ້ ຈົນແຫຼ້ເລີຍນີ້. ເຮີ້ຍ ບໍ່ມີເງິນດອກເງິນຫຍັງບໍ່ ຊິຢືມກູ້ນີ້ ຊິກູ້ນີ້? ໂອ້ຍ ບໍ່ໃຊ້ແລ້ວເນາະ. ແສນລະ 20 ກໍເອົານະດຽວນີ້ນະ. ຢືມ 500,000 ກໍອອກ 600,000 ເນາະຫຼະເນາະ. ຢືມມາ 500,000 500,000 ມີຢູ່ 500,000. ຮະ? ກໍຊິຢືມໄປຫຍັງແລ້ວ 500,000 ຍ່າງລົງໄປບໍ່ບິດຊົດເຮືອນເບິດແຫຼະ. ຊິໄປຮອດໃສ 500,000 ເນາະແມ່ເນາະ. ນ້ຳມັນເຕີມເທື່ອໜຶ່ງກໍ 200,000 ແລ້ວນີ້ ເຕີມລົດຈັກກໍໄດ້. ເປັນຈັ່ງໃດຄືໂສກຄືເສົ້າແທ້ນີ້? ບໍ່ ຄືບໍ່ມ່ວນບໍ່ຊື່ນແທ້? ຢາກນອນນະເນາະ ບັນຍາກາດມັນໄດ້ນະ ແບບວ່າ ຫາ ຢາກນອນບໍ່? ບໍ່ໄດ້ຢາກນອນ. ດຽວວ່າຢາກນອນ ບັນຍາກາດມັນໄດ້ກໍເລີຍຢາກນອນ. ມັນບໍ່ມີແຮງລຸງ. ຮະ? ມັນຕາລາວຄືຢາກນອນນະລຸງ. ໂດຍ ແບບວ່າມັນ ຈັກມັນເປັນແນວໃດບໍ່ ມັນເມື່ອຍ ເມື່ອຍທັງຈິດທັງໃຈບໍ່ ຫຼືເມື່ອຍທັງຮ່າງກາຍ? ຮ່າງກາຍເນາະ. ທັງຈິດທັງໃຈ. ໂດຍ ຢ້ານວ່າເມື່ອຍທັງຈິດທັງໃຈ. ຂະໜາດຂ້ອຍກໍຍັງເມື່ອຍຢູ່. ເມື່ອຍທັງຈິດທັງໃຈກະ ອ້າວ ເຫັນບໍ່ ມື້ວານນີ້ກໍບໍ່ໄດ້ຫຼິ້ນນຳໝູ່ຄູ່ເດ້. ໂດຍ ມີແຕ່ຊ່ອຍວຽກເຂົາຕອນເຊົ້າ ແລ້ວກໍຊ່ອຍແມ່ໃຈດີໜຶ້ງເຂົ້າ ແລ້ວກໍບໍ່ໄດ້ຫຼິ້ນເລີຍນຳເຂົາ. ຫຼິ້ນໜ້ອຍດຽວ. ຫຼິ້ນມີແຕ່ສາມຄົນນີ້ ລ້ຽງຂ້ອຍລາວ. ບັດຄົນມາຫຼາຍແລ້ວກະ ໂອ້ ເຮົາເຕັ້ນຊື່ໆ ເຮົາເຕັ້ນ ເຮົາເປີດຕູ້ມ່ວນຊື່ໆ ເຮົາເຕັ້ນ ເຮົາກໍຈະຕ້ອງແກ່ເຕັ້ນໃຫ້ມັນອັນນັ້ນ ມີເຫື່ອເດ້ ໃຫ້ມັນມີເຫື່ອຊື່ໆ ອາບນ້ຳ. ໂອ້ຍ ຢາກໄດ້ເຫື່ອ ມັນຊິໄປຍາກໄປສັງ ຖືມີດກັບສຽມໄປເສຍຫຍ້າກໍໄດ້ແລ້ວເຫື່ອ. ກາງຄືນເດ້. ຮະ? ເຮົາອາບນ້ຳກາງຄືນເດ້ ມັນໜາວເດ້. ໂອ້ ເຮົາເຕັ້ນ ກໍນຶກວ່າຈະໄດ້ເຫື່ອກາງເວັນນະ ຊິຍາກໄປສັງ. ປ້າ ໝາກແຂ້ງຕົ້ນນີ້ຄືງາມແທ້ບັດນີ້ເນາະ. ໂດຍ ເຮົາຊື້ມາມື້ກີ້ນີ້ເພິ່ນຂາຍ ເຮົາກໍເລີຍຊື້. ໝາກແຂ້ງຊື້. ຮ້ອນບໍ່ນະ? ຍັງມານັ່ງຝັ່ງນີ້ກໍໄດ້ ຄັນຮ້ອນກໍໄດ້. ໂດຍ ໃຫຍ່ແລ້ວ ໂອ້ ຍັງໃຫ້ໝູ່ບອກຢູ່. ເຈົ້າ ສີໂອເຄ ລາວບໍ່ໄດ້ ລາວນັ່ງຊື່ໆ ລາວກໍອອກແດດ ອອກແດດ ອອກເຫື່ອ. ມາລຽນແກງໃນກໍອາດ ອ້າຍ ນີ້. ຕາແອະນີ້ຄືຫຍັງ? ບໍ່ຢາກ. ຈຳໄດ້ເປັນບາງຄັ້ງບາງຄຳ ພີ່ນ້ອງເອີຍເນາະ. ໂອ້ ມາແຕ່ໃສນີ້ນະ? ສະບາຍດີເດີ. ໂດຍ ໂດຍ. ເຮົາປັ້ນໝາກປຸ້ງ 20 ພັນນະ. ນີ້ ລາວສັບໝາກປຸ້ງນີ້ ລາວສັບໝາກປຸ້ງ ລາວໄດ້ຈອກນີ້. ໂອ້ ຈອກໄດ້ແພງຕາແດ່ 100,000 ເດີ ເຂົາຂາຍ. ອໍ ໂຕນີ້ບໍ່ຮອດ 100,000. ບໍ່ ຊິຊື້ນະ. ມັນບໍ່ແມ່ນແບບນີ້. ແບບນີ້. ບໍ່ແມ່ນ. ໜ້າຈະກັນ ອັນນີ້ມັນປອມ ອັນນັ້ນມັນເປັນເຫຼັກລູກຫຼ້າ. ໂຕນັ້ນມັນເກັບຄວາມເຢັນໄດ້. ຂອງສະເກເຫຼັກ. ອັນນີ້ມັນຢາງ. ມາເຈາະເບິ່ງ ມາເຈາະເບິ່ງດາວ ມາເຈາະເບິ່ງ ເຈາະເບິ່ງໜ້າຂາເຈາະເອົາມາ. ອໍ ແດດເຮີຍໆ ນີ້ບໍ່? ຮະ ຊຸມກັນຫຼາຍຄົນຊິຕຳບັກຫຸ່ງເນາະ ກິນມັນຍັງແຊບ. ໝາກມ່ວງໝົດແລ້ວບໍ່? ໝາກມ່ວງກໍມີ. ໝົດແລ້ວ. ຂະໜາດຈົນເອົານະ ປັ້ນເຄິ່ງນ້ຳຕາເອົາເດີພະ ມຶນຕຶບເລີຍບາດທີນີ້. ຄືມີແຕ່ຄົນຊົງເມື່ອຍໆ ຈະບໍ່ໄດ້ຫຼັບໄດ້ນອນບໍ່ຈັກດອກ ສຸເຈົ້ານີ້ບໍ່? ຮະ ມີແຕ່ຄົນຊົງເມື່ອຍໆ ແທ້. ວ່າຊິໄປເມືອງນອງ ບໍ່ໄດ້ໄປຊ້ຳແລ້ວ. ອັນວ່າລ້ຽງ ໂທບອກໄອ້ພຸກແດ່ ບອກວ່າ ມື້ອື່ນລຸງຊິໄປເມືອງນອງ. ໂຕມີເບີລາວຢູ່ບໍ່ ນ້ອງພຸກ? ບໍ່ມີເບີນະ ມີແຕ່ເບີອັນນັ້ນ. ເຟສບຸກມີບໍ່? ນ້ອງ ດຽວຊິບອກໃຫ້ ມື້ອື່ນກໍໄດ້ບໍ່? ບອກ ມື້ຕອນຄ່ຳໆ ນະ. ໂດຍ ຕອນຄ່ຳໆ ນະ ເປີດນີ້ແລ້ວກໍບອກລາວໃຫ້ແດ່ ບອກວ່າລຸງຊິໄປຫາ. ແມ່ນຫຍັງ? ບໍ່ເວົ້ານຳກັນຈັກຄົນ ບໍ່ຖາມກັນຈັກນີ້ເລີຍ ຖາມກັນໃນກົວວ່າເມື່ອຍບໍ່ ຈັ່ງຊັ້ນຊີ້ ບໍ່ຖາມ. ຂ້ອຍມິນຫົວ ຫົວໃຈຈະເດ. ລຸງບໍ່ເມື່ອຍບໍ່ຢືນ? ເມື່ອຍຢູ່ ຄັນບໍ່ມີໝ່ອງນັ່ງ ຈັກຊິນັ່ງໃສ. ອ້າວ ມີເດ້ລູກ. ໂອ້ຍ ໝ່ອງ ມີຢູ່ພຸ້ນ ໝ່ອງມັນແດດ ອັນນີ້ ໝ່ອງມັນແດດ ໄປໃຫ້ກັນນັ່ງກັນບໍ່ກ້າ. ຢ້ານວ່ານີ້ລຸງ ຢ້ານແຕ່ນີ້ລະ ຮັບໂຕລຸງບໍ່ໄດ້ ລັກລຸງນະ. ໂດຍ ກັນຕຸ້ຍກໍຜິດເນາະ. ໂອ້ ຊ່າງເປັນແທ້ ມາບູລີກັນຫຍັງ ມາບູລີກັນເຮຍ. ລຸງຢາກໄດ້ຈ້ອຍບໍ່? ກໍບໍ່ຖືວ່າຢາກໄດ້ຈ້ອຍ. ຄັນລຸງຢາກໄດ້ຈ້ອຍນີ້ ລຸງອົດມື້ ອົດກິນເຂົ້າຈັກເດືອນໜຶ່ງ ຈ້ອຍເລີຍ ຮັບຮອງ. ຢ້ານມັນບໍ່ຢູ່ເປັນຄົນນັ້ນຕິ ຢ້ານມັນບໍ່ຢູ່ເປັນຄົນນັ້ນຕິ ຢ້ານມັນຕາຍເລີຍນັ້ນນະ. ຄັນອົດກິນບໍ່ໄດ້ ກິນແຕ່ກັບຜັກ ແລ້ວກໍອອກກຳລັງກາຍ. ເອີຍ ເວົ້າແຕ່ລຸງນະ ຂ້ອຍກໍບໍ່ຢາກເນາະ. ເອີຍ ພີ່ນ້ອງເອີຍ ໂອ້ຍ ງ່ວງເດ້ບາດທີນີ້ວະ. ຝົນທຳທ່າຊິຕົກນະ ວ່າຊິໄປເມືອງນອງມື້ເຊົ້ານີ້ມືດ. ໂອ້ຍ ພີ່ນ້ອງເອີຍ ຊິແມ່ນມືດຫຼາຍເນາະ. ເອົາ ລູບໄລ້ ລູບໄລ້ຢູ່ ແກະໂລດນະ ເຂົາບໍ່ ຢ້ານແຕ່ເຂົາບໍ່ຮູ້ວ່າໄດ້ຂອງໃໝ່ອັນນີ້ເນາະ. ບໍ່ແມ່ນ ລຸງເອີຍ. ຈະບໍ່ແມ່ນແນວໃດຊະ ຄືບໍ່ແກະຊະ? ແກະນະ ເຂົາຮູ້ແລ້ວວ່າຂອງແກະກ່ອງ. ໂອ້ ເພິ່ນຢາກໂຊສີມື ເພິ່ນວ່າ ເພິ່ນຊັດລູກໂປ່ງໄດ້. ໂດຍ ໂດຍ ຊັດລູກໂປ່ງໄດ້. ວິລະໄຊອີກ. ນີ້ ຖ້າເຂົາໄປ ມັນກໍເຮົາ ໄມ່ດັງຕົວ ກໍໄປກໍດັງໜ້າມັນ ຈຳໄປ ຄືວິລະເຊັງໂທຍ ເມືອງອັນໂດ ກໍໄປກໍດັງ ກໍຍົວໄອ້ໄປນີ້ ຖ້າເຂົາຕົວ. ແດດລຸງ. ບໍ່ໄດ້ແດດດອກ. ແດດຢູ່ ແຕ່ວ່າຢືນຮົ່ມເອົາໄດ້ເນາະ ຮູ້ຢູ່ ໃຫຍ່ລະ. ອ້າຍເນາະ. ບໍ່ ອີ່ຕົ້ນແດດ. ບໍ່ອີ່ຕົນລຸງບໍ່? ເບິ່ງແລະຊ່ອງຕະຫຼອດ. ດູຕົນຫຍັງກໍດູຕົນໂລດນະ ບໍ່ຕ້ອງມາດູຕົນ ບໍ່ຕ້ອງມາດູຕົນເຕັງເນາະ. ບໍ່ ອີ່ຕົນແດດ. ແລ້ວບັດນີ້ສອງຫຼັງແລ້ວ ເຮືອນຕະກິງ ອັນເຮືອນເຈດີ ຍັງເຫຼືອເຮືອນສະຫຼຽງ ເຮືອນຂອງມີບັດນີ້. ເຮືອນຂ້ອຍນີ້ແລ້ວ. ຖ້າຫວັງໄດ້ນະ ເດືອນ 12 ໄດ້ຂຶ້ນໄຄຢູ່ດອກເນາະ. ເດືອນ 12 ກໍຈັກເດືອນ 12 ປີໃດໄດ໋ ບໍ່ແມ່ນປີນີ້ໄດ໋. ຈັກປີໃດນາງເອີຍ ຄັນປີນີ້ກໍໄຄຢູ່ນະ ມັນບໍ່ແມ່ນປີນີ້ນະເຮົາ. ຖາມອີ່ຫຼີເບິດໃນນີ້ນີ້ ມີໃຜມີຜູ້ບ່າວຈັກຄົນຍັງ? ມີໃຜມີຜູ້ບ່າວແລ້ວບໍ່ຢູ່ໃນນີ້? ມີແຕ່ ນີ້ສອງຄົນນີ້ ຖາມຫຍັງ? ເອົາ ຊຸມໂຕກໍເປັນຜູ້ສາວເບິດແຫຼະເນາະ ກໍຖາມເບິ່ງ. ບໍ່ໄດ້ເປັນຜູ້ສາວເລີຍ ເຮົາບໍ່ມີແທ້. ນີ້ເຮົາເຊັດກໍອັນນັ້ນ ໂສດ 100%. ໂອ້ ໂຕຢ່າເວົ້າຊັ້ນເດ້ ຜູ້ບ່າວເບິ່ງໃນຄລິບກໍເສຍໃຈເດ້ເຮີ້ຍ. ກໍຢ່າແຫຼະ ເຮົາບໍ່ມີເດ້. ຜູ້ບ່າວເບິ່ງໃນຄລິບກໍເສຍໃຈໄດ໋ ເຫັນວ່າກໍໄດ້. ເອົ້າ ກໍບໍ່ມີ ໃນຈ້າງໂທລະສັບສຸກີ ໃນຄົນນີ້ຊື້ໂທລະສັບສຸກີ ກໍບໍ່ມີ. ຊິໃຫ້ ເຂົາທັກຫາຂ້ອຍ ຈັກໂຕຖາມຫຍັງ? ເຂົາຖາມວ່າ ເຂົາວ່າ ເຈົ້າແມ່ນບໍ່ ເຈົ້າຮູ້ສຸກີບໍ່? ລະວ່າ ຂ້ອຍຊື້ໂທລະສັບສຸກີ. ລຸງ ລຸງຖາມບໍ່ ອີ່ຕົນຄົນໂສດນະບໍ່? ອ້າວ ເຮົາກໍຖາມເບິ່ງເນາະ. ໜ້າຕາອໍປານນີ້ ບໍ່ຢາກເຊື່ອໄດ້ວ່າໂສດ. ບໍ່ຢາກເຊື່ອ. ໂດຍ ແຕ່ວ່າທີມງານເມືອແລ້ວ ເຈົ້າວ່າຜູ້ບ່າວມາຫຼິ້ນຊຸຄືນ ຊຸຄືນ ໃຜຊິໄປຮູ້ນຳ. ໂສດຍ້ອນຂີ້ຮ້າຍ. ແມ່ນບໍ່? ຂີ້ຮ້າຍພ້ອມ ເຂົາເຫັນລະເຂົາປົບ. ບໍ່ງາມເຂົາກໍປົບແລ້ວ. ເອົາ ໜຶ່ງແກະແຕກໂທລະສັບ ແຕກໂທລະສັບ ເນາະ. ໂອເຄ ໂອເຄ ໄປຫາມ່ວງມາຕຳກິນກ່ອນພີ່ນ້ອງເອີຍ. ສະບາຍດີເດີເດີ. ໂດຍ ມານັ່ງລວມໂຕກັນຢູ່ນີ້ເບິດທຸກຄົນເລີຍມື້ນີ້. ເນາະພີ່ນ້ອງເນາະ ເພາະວ່າທາງອ້າຍເພິ່ນໃຫ້ລຸງມາຖາມອັນເລື່ອງຊ່າງບ້ານສາວກົງມີນີ້ແຫຼະ. ສາມເຈົ້າ ເຈົ້າແລກຄືຊ່າງຫວຽດ ເພິ່ນວ່າເພິ່ນຢາກໄດ້ 85 ລ້ານ ຄ່ອນຂ້າງຊິໂຫດແຮງເພີ້ນເນາະ. ແລ້ວກະທາງອ້າຍຊ່າງແຫຼ້ເພິ່ນວ່າປະມານ 35 ລ້ານ ຄ່າມືຊື່ໆ ກະແພງຄືເກົ່າຢູ່ ແຕ່ກະຍັງບໍ່ສ່ຳຊ່າງຫວຽດພີ່ນ້ອງເນາະ ແພງ. ຄົນທີສາມທີສີ່ຍັງບໍ່ທັນໄດ້ຖາມພີ່ນ້ອງເອີຍ ເພາະວ່າເຮົາຍັງບໍ່ມີອຸປະກອນ ແລ້ວກະບໍ່ມີເງິນຄ່າຈ້າງນຳແດ່ເນາະ. ແຕ່ວ່າໄມ້ຕອກຂອກຕານະ ອ້າຍລາວໄລ່ມາແລ້ວເນາະ. ມີແຕ່ວ່າຕາມນັ້ນແຫຼະພີ່ນ້ອງເນາະ. ຂໍຢູ່ດີມີແຮງເດີ ເບິດສູ່ຄູ່ສູ່ຄົນ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງພີ່ນ້ອງເນາະ. ໄປແລ້ວພີ່ນ້ອງເອີຍ ບາຍບາຍ ສະບາຍດີເດີ.